ກາບສະບາຍດີທຸກຄົນ, ຕອນນີ້ຕ້ອນຮັບເຂົ້າສູ່ລາຍການ The Black Production ຂອງພວກເຮົານັ້ນເອງເນາະ. ມື້ນີ້ກໍຈະພາທຸກຄົນມາເບິ່ງງານບຸນໂນລາດຢູ່ທີ່ຫຼວງພະບາງ ວ່າຈະເປັນແນວໃດນັ້ນ ກໍໄປເບິ່ງກັນເລີຍ. ອ້າວ ອັນນີ້ໄດ້ທານນະ. ເປັນຫຍັງ? ກູຄືບໍ່ເຫັນທານຈັກອັນ. ສອງຄົນ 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 15,000 ສອງຄົນ 15,000. ຫຼັງຈາກທີ່ລົດຊິງແລ້ວ ແລ້ວເຮົາກຳລັງຈະໄປລົດເດີນທາງຕໍ່. ໂລ ຢ່າລືມໄປອຸດໜູນຊ່ອຍເດີ ເປີດແລ້ວ. ໂອ້ຍ ຟີໂອ ອຸດໜູນຫຍັງ? ອຸດໜູນຫຍັງ? ເປີດຮ້ານ ຮ້ານຫຍັງ? ຂາຍໝູ. ຢູ່ໃສ? ເນຍ ໃນຮ້ານເພິ່ນນັ້ນແຫຼະ. ໃຫ້ເພິ່ນກິນຟຣີກ່ອນຫວາ ລອງໝານກ່ອນຫວາ. ໄດ້ຫວາ ໄດ້ແລ້ວຫວາເນາະ. ນົກໄປໃສແລ້ວນີ້? ນີ້ກໍນົກ ເມື່ອກີ້ໄດ້ກໍນົກນະ. ໂອ້ ນົກໄປໃສແລ້ວ? ນົກຢູ່ນີ້ ພໍ່ກູເຮັດຂອງໃໝ່ໃຫ້ລາວນີ້ ຊິ້ນໃໝ່. ຄລິບນີ້ຕ້ອງຍາວແຫຼະ. ຍາວແທ້ 3 ນາທີ 4 ນາທີ ລາວບອກຢຸດກ່ອນກໍບໍ່ຢຸດ. ກູຊື້ມາແລ້ວນະ. ເອີຍ ກູຢາກລ້ຽງນົກແກ້ວດຽວນີ້. ໂອ້ ລ້ຽງ ໃຜຢາກລ້ຽງ ໃຜຢາກລ້ຽງເອົາລ້ຽງ ຊື້ໂຕອັນນັ້ນເອົາ ອັນໂຕອັນ ບໍ່ ແບບຢາກຝຶກມັນຊີ້ນະ ໂຕເນີ້ຍ. ເອີ ໂຕອ່ອນ ປ້ອນມັນນະ. ເອົາລູກປ້ອນມາຊິ. ຫ່ວງຕິ ບາດກູມີເວລາ. ແຕກຢູ່ລາວ. ເຮີ້ຍ ໄອ້ເຫຍ ຢ່າຄອນ.